ທີ່ເມືອງເມິງ ແຂວງບໍ່ແກ້ວ ໄດ້ຈັດພິທີປະກາດຮັບຮອງເອົາສາມບ້ານເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຂອງເມືອງ. ພິທີດັ່ງກ່າວໄດ້ຈັດຂຶ້ນທີ່ຫໍປະຊຸມຂອງບ້ານຫ້ວຍດອກທອງ ໂດຍການເຂົ້າຮ່ວມຂອງພັນເອກ ອຳພັນ ໄຊຍາສຸບັດ ຮັກສາການຫົວໜ້າການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີສະຫາຍ ສີວິໄລ ສີຫາລາດ ຮອງປະທານຄະນະກຳມະການປົກຄອງເມືອງເມິງ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານເມືອງເມິງ, ພາກສ່ວນທີ່ກ່ຽວຂ້ອງ ແລະ ແຂກຖືກເຊີນ, ຕະຫຼອດຮອດອຳນາດການປົກຄອງ ແລະ ປະຊາຊົນພາຍໃນສາມບ້ານເຂົ້າຮ່ວມ. ພັນໂທ ຄຳແພງ ເດືອນສະຫວັນ ຫົວໜ້າການເມືອງກອງບັນຊາການທະຫານເມືອງເມິງ ຕາງໜ້າໃຫ້ສາມບ້ານຜ່ານບົດສະຫຼຸບຕີລາຄາຄືນ ການຈັດຕັ້ງປະຕິບັດວຽກງານການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ ຕະຫຼອດໄລຍະຜ່ານມາວ່າ ຄະນະພັກ, ອຳນາດການປົກຄອງບ້ານແຕ່ລະບ້ານ ໄດ້ມີການປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ດຳເນີນແຜນການສ້າງບ້ານ ແລະ ຄອບຄົວປ້ອງກັນຊາດເຂັ້ມແຂງ ໃຫ້ສຳເລັດຕາມຄາດໝາຍທີ່ວາງໄວ້, ໂດຍຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດເປັນກົກ ໂດຍການນຳເອົາມະຕິຄຳສັ່ງຕ່າງໆຂອງພັກ, ກົດໝາຍຂອງລັດ, ເອກະສານກ່ຽວກັບວຽກງານປ້ອງກັນຊາດ ມາຈັດຕັ້ງເຜີຍແຜ່ໃຫ້ພໍ່ແມ່ປະຊາຊົນເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ມີຄວາມສະດຸ້ງໄວຕື່ນຕົວປະກອບສ່ວນເຂົ້າໃນວຽກງານປ້ອງກັນຊາດຢ່າງຕັ້ງໜ້າ, ເປັນເຈົ້າການຕິດຕາມສະພາບກຸ່ມຄົນທີ່ບໍ່ຫວັງດີພາຍໃນບ້ານ ແລະ ຂອບເຂດຂອງຕົນຮັບຜິດຊອບ ແລະ ສາມາດແກ້ໄຂສະພາບໄດ້ທັນເວລາ. ບ້ານຫ້ວຍດອກທອງ, ບ້ານໄຊພັດທະນາ ແລະ ບ້ານສາລີເຮືອງ ມີພົນລະເມືອງທັງໝົດ 2,793 ຄົນ, ມີ 491 ຫຼັງຄາເຮືອນ, 430 ຄອບຄົວ, ສາມຊົນເຜົ່າໃຫຍ່. ບ້ານມີລະບົບການຈັດຕັ້ງຄົບຊຸດ, ມີທ່າແຮງບົ່ມຊ້ອນຫຼາຍດ້ານທີ່ເປັນເງື່ອນໄຂຂໍ້ສະດວກໃນການພັດທະນາເສດຖະກິດສັງຄົມ, ເຮັດໃຫ້ບ້ານໄດ້ຮັບການພັດທະນາຢ່າງຕໍ່ເນື່ອງ. ການສ້າງເສດຖະກິດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນ ໄດ້ຮັບການປັບປຸງດີຂຶ້ນ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ. ຜ່ານການລົງເກັບກຳຂໍ້ມູນ ແລະ ປະເມີນຜົນຂອງໜ່ວຍງານທີ່ກ່ຽວຂ້ອງເຫັນວ່າ ທັງສາມບ້ານສາມາດປະຕິບັດໄດ້ຕາມມາດຖານເງື່ອນໄຂກວມເອົາ 95 ສ່ວນຮ້ອຍ. ຈາກຜົນສຳເລັດດັ່ງກ່າວ, ສາມາດຮັບຮອງເອົາສາມບ້ານທີ່ຂຶ້ນກັບເມືອງເມິງ ເປັນຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ. ໂອກາດດຽວກັນນີ້, ພັນຕີ ວັນເພັດ ວົງມະນີ ຮອງຫົວໜ້າພະແນກຮາກຖານທະຫານແຂວງບໍ່ແກ້ວ ໄດ້ຂຶ້ນຜ່ານຂໍ້ຕົກລົງຂອງກອງບັນຊາການທະຫານເມືອງເມິງ ແລະ ຂອງກອງບັນຊາການທະຫານແຂວງບໍ່ແກ້ວວ່າດ້ວຍ ການຮັບຮອງເອົາຄອບຄົວ ແລະ ບ້ານຫ້ວຍດອກທອງ, ບ້ານໄຊພັດທະນາ ແລະ ບ້ານສາລີເຮືອງ ທີ່ຂຶ້ນກັບເມືອງເມິງ ເປັນບ້ານປ້ອງກັນຊາດເຂັ້ມແຂງ, ເປັນບ້ານທີ 8, 9, 10 ຂອງເມືອງເມິງ ແລະ ບ້ານທີ 50, 51, 52 ຂອງແຂວງບໍ່ແກ້ວ, ພ້ອມທັງມອບໃບຢັ້ງຢືນໃຫ້ແກ່ຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຢ່າງສົມກຽດ. ໂອກາດນີ້, ພັນເອກ ອຳພັນ ໄຊຍາສຸບັດ ກໍໄດ້ໃຫ້ການໂອ້ລົມຕໍ່ພິທີ. ຈາກນັ້ນໃນຕອນທ້າຍຍັງໄດ້ເປີດປ້າຍ ແລະ ລັນຄ້ອງ 9 ບາດ ເພື່ອເປັນສິລິມົງຄຸນອີກດ້ວຍ.